ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີຈ້າ. ຕອນນີ້ຊິອອກໄປຫາເຫັດກິນກ່ອນພີ່ນ້ອງ ກຳລັງອອກແຕ່ປ່າກາເຟເນາະ. ພີ້ ພີ້ ເບື້ອງນີ້ແຮງຫຼາຍພີ້ ກາເຟນີ້. ໂອ້ຍ ເສຍດາຍບໍ່ໄດ້ເອົາຕັ່ງມາ. ມື້ນີ້ເກັບກາເຟສູງພີ່ນ້ອງ ກາເຟສູງສູງພຸ້ນ. ເບິ່ງຕິ ຊິວ່າຈັ່ງໃດ. ຍັງຊິອອກໄປຫາອັນນັ້ນເນາະ ອອກໄປຫາເຫັດກິນມື້ນີ້ ເຫັດກິນຖ້າ. ແມ່ນເຮັດຫຍັງ? ຕອນນີ້ຫຼານຊາຍເຂົາເພິ່ນຊິຈູດອີ່ຫຍັງນີ້ນະ. ໂອ້ ເຫັດຫູໜູຫຳ ຈູດອີ່ຫຍັງ? ຈູດຕົ້ນນັ້ນ. ຮະ? ຈູດມັນ. ໂອ້ ຈູດແຕນ ນີ້ນະພີ່ນ້ອງ ແຕນ. ສະບາຍດີແດ່. ສະບາຍດີ. ມື້ນີ້ຊິມາເຮັດຫຍັງ? ມາຈູດຕໍ່. ໂອ້ ພໍ່ໃຫຍ່ແນັດເພິ່ນຊິມາຈູດຕໍ່ເນາະພີ່ນ້ອງ. ເອົາເຮັດເດີ ຖາມລົມແຮງກ່ອນ ຈູດ. ມັນຊິໄໝ້ມືນະຫຳ. ແຕ່ວ່າມັນຈອດ ນັ້ນໆໆໆ ໄປ ໃຫ້ກິນໄປ. ຈັດການ ມື້ຄືມາກິນເຂົ້າກ່ອນນະ. ເປັນຫຍັງ? ພີ່ນ້ອງ ນີ້ ທາງນີ້ອ້າຍບາຍກຳລັງເກັບກາເຟຢູ່ເນາະ. ໄດ້ຫຍັງມາກິນຕາຍ? ຊິຕຳກະປຸ້ນຫັ້ນແຫຼະ. ມາທາງນີ້ຄົນກິນເຂົ້າກ່ອນນະພີ່ນ້ອງ ຜີບ້າມາລັກກິນເຂົ້າ. ແຕ່ຕໍ່ຕາກູ ບາຍບໍ່ ເຫັນບໍ່ ມາເລີຍ ຕອດກະຕອດໂຕຕາ. ແລ້ວພີ່ນ້ອງ ດຽວນ້ອງຕ່າຍຊິມາຫາເຫັດກິນກ່ອນ. ນີ້ກະຊິເປັນບັນຍາກາດກາງໄຮ່ ກົກກາເຟກະສູງແດ່ຈັກໜ່ອຍເນາະ. ແຈ່ວແລ້ວຫະ ແນັດ ແນັດ ສອບໃຜສອບນີ້ ສອບບັກຕີບບໍ່? ເອີ ໄວ້ສອບເລີຍ ມື້ແລງຈັ່ງເອົາຄັກໆ. ໃຫ້ກິນເນາະພີ່ນ້ອງ ມາທຳອາຫານ. ແມ່ ແມ່ຍິນນະ ແມ່ອາ ແມ່ອາຍິນບໍ່ໄດ້. ອອກມາເປັນແມ່ຄົວ. ຢູ່ໄຮ່ມັນກະຊິອຶດຢາກແດ່ຈັກໜ່ອຍເນາະ. ມື້ນີ້ນ້ອງຕ່າຍຊິເຮັດເມນູຕຳກະປຸ້ນ. ຊ່ວງນີ້ກະຊິເປື້ອນໆແດ່ເດີພີ່ນ້ອງ ຝົນມັນຕົກ ນັ່ງຄາຍຂີ້ດິນເດີ. ຮະ ເຜັດໆບໍ່? ເອີ ແນວມານີ້ກະຊິມີສະຫຼັດ. ໂອ້ຍ ເສື້ອນີ້ກະເປື້ອນເວີຍ. ນີ້ ເອົາກະປຸ້ນມາຕຳເນາະພີ່ນ້ອງ ກິນມື້ນີ້ສາມສີ່ຄົນ ຄົນງານອ້າຍບາຍ. ເອົ້າ ໝາກພິກຢູ່ໃສວະ? ໂອ້ ນີ້. ແນັດໄປຫາຕັດໃບຕອງໄວ້ອາເດີ. ຫຍັງ? ໃບຕອງ ປູກິນເຂົ້າ. ຖ້ວຍເອົາມາຢູ່ບໍ່? ຫຶ? ຖ້ວຍ ບໍ່ ບໍ່ມີຖ້ວຍ. ໃສ່ໃບຕອງເດີ ໄປຕັດໃບຕອງໃຫ້ອາເດີ. ກິນກ່ອນ ກິນເຂົ້າກ່ອນໂລດ. ຊິມານັ່ງທາງຫຼັງອາພີ້. ນັ່ງລົງ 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 ນັ່ງລົງ. ເນາະພີ່ນ້ອງ ຫຼານຊາຍ ຈະກິນເຂົ້າກັບຫຍັງ? ເອົາຕີນໄກ່ ເອົາຕີນໄກ່. ຈັກໜ່ອຍຊິໃຫ້ເພິ່ນໄປຕັດໃບຕອງໃຫ້ເນາະພີ່ນ້ອງ. ຫຼານຊາຍ ລູກອ້າຍ ລູກອ້າຍບາຍ. ນີ້ແຫຼະ ຄລິບກະມັນອາດຊິບໍ່ຄ່ອຍມີຄຸນນະພາບປານໃດດອກພີ່ນ້ອງ ຂໍໂທດຫຼາຍໆ. ພະຍາຍາມແບ່ງເວລາຢູ່ ຢາກຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ. ເຈົ້າກິນໄດ້ບໍ່ເຜັດ? ຂ້ອຍຊິເຮັດເຜັດໆ. ກິນໄດ້. ຫຶ? ກິນໄດ້ ກິນໄດ້ຢູ່. ໄປຕັດອັນນັ້ນມາໃຫ້ອາເດີ. ໂອ້ຍ ຖາມອ້າຍບາຍວ່າພ້າຢູ່ໃສ? ເອີ ມັນເນົ່າ. ຫໍ່ກະທຽມຫໍ່ອີ່ຫຍັງມາແຕ່ບ້ານ. ເອົາໂຄກໄວ້ໃຫ້ບໍ່ເຮັດ. ນີ້ສາກະເບືອກະເອົາຕົ້ນກາເຟເຮັດ. ຝົນກະຕົກວ່ານີ້ ເກັບກາເຟແຂ່ງຝົນພີ່ນ້ອງເອີຍ. ບໍ່ໄດ້ໃຫ້ອ້າຍບາຍໄປຂຸດເບິ່ງໜູເນາະ ປະເພດໄປຂຸດເບິ່ງໜູບໍ່? ໄປເອົາພາເວີແບັງມາໃຫ້ອາໄປ. ຫຍັງ? ພາເວີແບັງ. ໄປ ອ້າຍບາຍລາວສາກຕູ້ຫາມາ ອາຕາຍຊິອັນນັ້ນໄປຊິ. ໄປ ຢ່າເປີດເພງເດີ ຢ່າໃຫ້ລາວເປີດເພງເດີ. ລືມເອົາບ່ວງມາຊັ້ນ. ໂອ້ ນ້ຳຕານ ນ້ຳກະບໍ່ມີ. ຖົ່ວດິນ ເອົາມາສອງຖົງ. ໂອ້ ພີ່ນ້ອງ ດຽວຊິມາໃຫ້ເບິ່ງເນາະວ່າເຮົາຊິໃສ່ອີ່ຫຍັງ. ລືມພີ່ນ້ອງເອີຍ ລືມໄດ້ລືມດີ ລືມເອົາບ່ວງ ນີ້ເນາະ. ເອົາ ມາເບິດກົກເລີຍ. ນີ້ມາເບິດກົກເລີຍນີ້ ນີ້ເນາະຖ້ວຍ ເພາະວ່າບໍ່ໄດ້ເອົາຖ້ວຍມາ. ໂອ້ຍເນາະ ຕົວນີ້ ເອົານີ້ ດຽວແປັບໜຶ່ງ ເອົາອອກກ່ອນ. ມາເບິດກົກເລີຍ ຫຼານຊາຍເຂົາເນາະພີ່ນ້ອງ. ດຽວ ນີ້ເນາະພີ່ນ້ອງ ຕອນນີ້ນ້ອງຕາຍກະຕຽມຂອງກິນແລ້ວແລ້ວເນາະ ຊິມາກິນເຂົ້າເຟ. ໂອ້ ແຈກໄດ້ຈັກສອບ? ໂອ້ ໝໍແຈກໄດ້ໜ້ອຍດຽວ. ນີ້ເນາະ ຫຼານຊາຍຂ້ອຍ ມາ ມາພີ່ນ້ອງກິນເຂົ້າ. ອາຫານກະມີ ອັນນີ້ທອດຕີນໄກ່ ຕຳເຂົ້າປຸ້ນ ແຈ່ວ ອັນນີ້ແຈ່ວປາເຕົ່າ ແລ້ວກໍມີແຈ່ວໜຽວ ນີ້ໆ ມາພີ່ນ້ອງ ຖ້ວຍກະບໍ່ມີ ກິນຢູ່ປ່າເນາະ. ໃສ່ ຊີມຫົວໜ້າ. ອັນນີ້ຫຼານຊາຍພີ່ນ້ອງ. ເອົາໄວ້ໜັກ. ນີ້ແຫຼະຂອງກິນ ມີຜັກສະຫຼັດນຳ ຜັກຫຼາຍຢ່າງ. ໂອເຄພີ່ນ້ອງ ມາກິນເຂົ້ານຳກັນເດີຈ້າ. ມາ ມາພີ່ນ້ອງກິນເຂົ້າ. ແຊບບໍ່ຈັກ ໄດ້ຈັກໂລມື້ນີ້? ຈັກ. ໂຄດໆເນາະ. ມື້ນີ້ເອົາໝູພັນມາກິນເຂົ້ານຳເນາະພີ່ນ້ອງ. ຍັງອີກກ່ອນ. ຮະ ບໍ່ແມ່ນຊ່ວງຂາດ. ຫຼານຊາຍເນາະພີ່ນ້ອງ. ໂອ້ ເພິ່ນກິນແຕນເດີພີ່ນ້ອງ ຈັບແຕນແດນ ແຕນຕອດບໍ່ຫຳ? ມາ ມາພີ່ນ້ອງ ກິນເຂົ້ານຳກັນເດີ.